ສະບາຍດີ ມື້ນີ້ວັນເກີດລູກສາວເນາະ ອ້າຍເພິ່ນກັບເອື້ອຍໃພ້ເພິ່ນ ປູເປ້ເນາະ ກະໄດ້ມາກິນເຂົ້າຮ່ວມກັນ ແລ້ວກະເຮັດເອົາເນາະ ອາຫານກະສັ່ງເອົາແດ່ ເຮັດເອົາແດ່ ແລ້ວກະມີຊຸບຜັກອີກເນາະ ຮ້ານອາຫານຫັດສະດີແບ່ງມາໃຫ້ ໂດຍສ່ວນຫຼາຍລະແມ່ນຂອງກິນຕ່າງປະເທດເນາະ ເພາະວ່າລູກສາວກັບແຟນເພິ່ນເປັນຄຸກ ເຄີຍເຮັດອາຫານໃຫ້ພວກຕ່າງປະເທດກິນ ກະເລີຍວ່າເຮັດເອົາເອງເນາະ ເພິ່ນມັກເຮັດ ແມ່ແກ້ວກະບໍ່ເຄີຍກິນດອກອາຫານນີ້ ແຕ່ວ່າກະຊີມລອງເບິ່ງເນາະ ແຊບ ເຮັດບໍ່ທັນແລ້ວ ພໍດີເພິ່ນເອົາຂອງຝາກມາໃຫ້ຫຼານເພິ່ນ ອາມິລາເນາະ ກະໄດ້ຫຼາຍອັນແຫຼະ ອາມິລາໄດ້ເຄື່ອງຫຼາຍເດ້ ໝູ່ເພິ່ນກະໄດ້ລູກສອງລູກສາມ ໝານລູກແດ່ເນາະ ໄດ້ລູກໄດ້ເຕົ້າເບິດຊຸຄົນລະ ເພິ່ນຫັ້ນກະມີຢູ່ ແຕ່ວ່າມີລູກນອກຄົກເນາະ ລູກສາວແມ່ແກ້ວເພິ່ນ ແລ້ວກະເລີຍວ່າມີລູກ ມື້ນີ້ອ້າຍເພິ່ນຊື້ເຄັກມາໃຫ້ ແລ້ວກະເຊີນແຕ່ໝູ່ເພິ່ນເອງຫັ້ນແຫຼະເນາະ ແລ້ວກະກິນກັບຄອບຄົວອ້າຍເອື້ອຍນ້ອງ ຜູ້ອື່ນກະບໍ່ມີໃຜເນາະ ເປັນໝູ່ສະໜິດແໜ້ນ ເຂົາເຈົ້າຮຽນໜັງສືນຳກັນ ກະໄດ້ມາເປົ່າເຄັກນຳກັນເນາະ ເບີດເດ ຄົບຮອບ 34 ປີແລ້ວເດ້ ປີນີ້ລູກສາວກະໄດ້ ກະຖືວ່າເຄິ່ງຄົນລະເນາະ ຄັນຊິວ່ານີ້ກະເກືອບເຄິ່ງຄົນລະ ກະຂໍໃຫ້ລູກສາວຢູ່ດີມີແຮງ ມີໂຊກມີລາບ ມີໂຊກມີໄຊ ອາຍຸໝັ້ນຂວັນຍືນເນາະ ຮັກເດີ ແພງເດີ ອາມິລາກະໄດ້ໜ້າມາປະກອບສ່ວນເດ້ ອາມິລາ ເປັນຕາຊັງ ບັດນີ້ເປົ່າເຄັກກ່ອນກິນເຂົ້າເນາະ ເພາະວ່າຄັນອັນນັ້ນ ຄັນບໍ່ເປົ່າກ່ອນລະ ອາມິລາຊິນອນກ່ອນ ກະເລີຍວ່າໄດ້ເປົ່າເຄັກກ່ອນຈັ່ງກິນເຂົ້າ ມາກິນອາຫານຝຣັ່ງ ແມ່ດອງຂ້ອຍວ່າ ອາຫານຝຣັ່ງກະກິນ ມີຊຸບຜັກອີກ ແມ່ດອງນີ້ຊິກິນຊຸບຜັກກ່ອນແຫຼະວ່າຊັ້ນ ເພາະວ່າມັກຊຸບຜັກ ຊຸບຜັກກຳລັງດັງ ພີ່ນ້ອງຄົນໄທກຳລັງຮິດກັນກິນເດ້ ແຕ່ວ່າອັນເປັນອາຫານພື້ນບ້ານລາວ ແມ່ດອງວ່າກິນຊຸບຜັກນີ້ແຫຼະກ່ອນນະ ແນວມັນແຊບ ຮ້ານອາຫານຫັດສະດີເອົາມາໃຫ້ເນາະ ອາຫານກະມີປີ້ງກຸ້ງ ປີ້ງປາອີຮືເນາະ ແລ້ວກະອາຫານລູກສາວເຮັດ ແລ້ວກະແຟນເພິ່ນເຮັດເນາະ ກິນເຂົ້າກະຊິມີແຕ່ເທົ່ານີ້ແຫຼະ ແບບເປັນກັນເອງ ແບບບໍ່ຫຍຸ້ງບໍ່ຍາກຫຍັງເນາະ ໝູ່ກອງອ້າຍເອື້ອຍນ້ອງກິນນຳກັນແບບມ່ວນໆ ບໍ່ມີພິທີຣີຕອງຫຍັງດອກ ຜູ້ປີ້ງກະປີ້ງ ຜູ້ກິນກະກິນເນາະ ເບຍກະບໍ່ຫຼາຍ ລັງດຽວເນາະ ລັງດຽວ ກິນໝົດຜູ້ລະປ່ອງແລ້ວກະຈົບເນາະ ກິນພໍເປັນພິທີການເລີຍ ຂອບມົກຂອບໃຈນຳໝູ່ນາງຕິ່ງ ແລະ ຍາດຕິພີ່ນ້ອງເດີ ທີ່ມາຮ່ວມງານສ້າງສັນ ກິນເຂົ້າສາມັກຄີ ວັນເກີດນາງແກ້ວ ວຽງຄອນ ຫຼືວ່ານາງຕຸ້ງຕິ່ງ ກິນກັນແບບສະບາຍໆນີ້ແຫຼະ ຕຳຈອກຕຳຫຍັງ ເພາະວ່າຄົນລາວນີ້ ມີງານຫຍັງແດ່ທີ່ບໍ່ຕຳຈອກນະ ມີໝົດທຸກງານ ເຂົາເຈົ້າວ່າ ງານດອງກະຕຳຈອກ ງານວັນເກີດກະຕຳຈອກ ງານອັນນ່າເກີດລູກກະຕຳຈອກເນາະ ໂອ້ ມີແຕ່ຕຳຈອກ ຄົນລາວນີ້ກິນເບຍເກັ່ງທີ່ສຸດ ທີໜຶ່ງເລີຍເດ້ ເຂົາເຈົ້າວ່າ ສົມພໍວ່າຕ່າງປະເທດໃຫ້ສາຍາວ່າຄົນລາວຕຳຈອກເກັ່ງເນາະ ງານຫຍັງກະມີແຕ່ຕຳຈອກໂດຍເພິ່ນ ໂອເຄ ມາຮອດນີ້ແມ່ແກ້ວກະຂໍຈົບຄລິບແຕ່ພຽງເທົ່ານີ້ເດີ ກົດໄລກົດແຊໃຫ້ເດີ ເພື່ອຈະໄດ້ທຳຄລິບຕໍ່ໄປ.